ສາວລາວອັນຕະລາຍມາກນະ ໃຄຈະເປັນເຫຍື່ອລາຍຕໍ່ໄປ? ມາຟັງຄອມເມັນນີ້ນຳກັນເນາະພີ່ນ້ອງນະ. ເອົາ ກ່ອນອື່ນກະສະບາຍດີພີ່ນ້ອງ ຢູ່ກັບຊ່ອງກີທຽບກັບສາວລາວເນາະ. ມື້ນີ້ກະມີເລື່ອງມາເວົ້າອີກແຫຼະ ກະຄືຄອມເມັນນີ້ແຫຼະພີ່ນ້ອງ. ສາວລາວອັນຕະລາຍມາກນະ ໃຄຈະເປັນເຫຍື່ອລາຍຕໍ່ໄປ? ສາວລາວອັນຕະລາຍ ອີ່ຫຍັງແດ່ລະ ລາວເວົ້າຫຼາຍໆຄອມເມັນດອກ ຄອມເມັນນີ້ນະ. ສາວພຽວເຫັນຄອມເມັນລາວນີ້ປະມານສອງສາມມື້ ລາວຈະເວົ້າເລື້ອຍໆຄຳນີ້. ແລກໆ ສາວພຽວກໍຊິຈະປ່ອຍຜ່ານນະ ຈະບໍ່ເວົ້າດອກ ແຕ່ມັນກໍອົດບໍ່ໄດ້. ລາວເວົ້າແບບນີ້ ໜຶ່ງມານະ ຂໍ້ແລກສາວພຽວຈະເສຍ. ເພາະຫຍັງຕິ? ເພາະລາວມາຄອມເມັນຢູ່ຊ່ອງສາວພຽວ. ເພາະຫຍັງຄືເສຍ? ຄົນອື່ນເນາະ ເຂົາເຂົ້າມາເຫັນຄອມເມັນລາວ ເຂົາອ່ານແລ້ວ ເຂົາຈະເຂົ້າໃຈວ່າສາວພຽວນີ້ໄປຫຼອກລາວ ໄປຫາຫຼອກຜູ້ນັ້ນຜູ້ນີ້ ເຂົາຈະເຂົ້າໃຈແບບນັ້ນ ທັງໆທີ່ສາວພຽວບໍ່ໄດ້ຮູ້ອີໂໜອີເໜຫຍັງນຳເລີຍ ແລະ ລາວມາເວົ້າແບບນີ້ ໃຊ້ຄຳເວົ້າທີ່ຜິດທີ່ບໍ່ຖືກຕ້ອງ ແລະ ໃຊ້ຄຳເວົ້າທີ່ຜິດທີ່ ຖ້າຄົນໃດເຮັດໃຫ້ເຈົ້າ ຖ້າຄົນໃດຫຼອກເຈົ້າ ເຈົ້າກໍໄປເວົ້າໃຫ້ຄົນນັ້ນ ໄປເວົ້າຢູ່ຊ່ອງນັ້ນ ຢ່າມາເວົ້າຊ່ອງຂ້ອຍ ເພາະວ່າຜູ້ເສຍຄືຂ້ອຍ ເຂົາຈະເຂົ້າໃຈວ່າຂ້ອຍເປັນຄົນເຮັດໃຫ້ເຈົ້າ ຫຼອກເຈົ້າເດີ. ເຈົ້າຈະມາເວົ້າຊ່ອງຄົນອື່ນຊຸ່ມສີ່ຊຸ່ມຫ້າ ທັງໆທີ່ເຂົານະ ເປັນຄົນທີ່ບໍ່ຮູ້ຈັກຫຍັງນຳເຈົ້າ ແລະ ເຂົາບໍ່ໄດ້ເຮັດຫຍັງ ມັນຈະບໍ່ແຟສຳລັບຄົນທີ່ເຂົາເຈົ້າບໍ່ໄດ້ເຮັດຫຍັງ. ແຕ່ວ່າເຈົ້າຊິມາເວົ້າເຈາະຈົງແຕ່ຄົນລາວນີ້ມັນກໍບໍ່ໄດ້. ຄົນແຕ່ລະປະເທດມີທັງຄົນດີ ແລະ ຄົນບໍ່ດີປະປົນກັນໄປ. ເຈົ້າຊິມາວ່າແຕ່ວ່າສາວລາວອັນຕະລາຍ ສາວລາວບໍ່ດີ ເຈົ້າເວົ້າແບບນີ້ຄືເຈົ້າເໝົາລວມທຸກຄົນ ທັງໆທີ່ຄົນລາວກໍມີທັງຄົນດີ ແລະ ຄົນບໍ່ດີປະປົນກັນໄປ. ຄົນທີ່ເຂົາບໍ່ໄດ້ເຮັດແບບນັ້ນ ເຂົາກໍພອຍເສຍໄປນຳນະ. ເຈົ້າໃຊ້ຄຳເວົ້າມັນບໍ່ຖືກຕ້ອງ. ຖ້າເຈົ້າເວົ້າເຈາະຈົງ ຊ່ອງນັ້ນຊ່ອງນີ້ບໍ່ດີເດີ ຊ່ອງນັ້ນຊ່ອງນີ້ຫຼອກເດີ ອັນນັ້ນຂ້ອຍຊິພໍເຂົ້າໃຈໄດ້. ເພາະສະນັ້ນເຈົ້າກໍຕ້ອງໄປເຈາະຈົງຊ່ອງນັ້ນ ບໍ່ແມ່ນວ່າເຈົ້າຊິມາເວົ້າຊ່ອງຂ້ອຍລະເຮັດໃຫ້ຂ້ອຍເສຍໄດ໋ໂຕນີ້ນະ. ຂ້ອຍເປັນຄົນເສຍ ຄົນອື່ນຊິເຂົ້າໃຈໄປທິດທາງດຽວກັນວ່າ ສາວພຽວໄປຫຼອກລາວແທ້ ລາວຈັ່ງວ່າແບບນີ້. ແມ່ນບໍ່ພີ່ນ້ອງວ່າ? ເຈົ້າຊິມາເຈາະຈົງແຕ່ຄົນລາວ ຄົນດີກໍມີ ຄົນບໍ່ດີກໍມີ. ຄົນແຕ່ລະປະເທດມີທັງຄົນດີ ແລະ ຄົນບໍ່ດີ. ເພາະສະນັ້ນເຈົ້າຈະມາເຈາະຈົງແຕ່ວ່າສາວລາວບໍ່ດີ ນູ້ນນີ້ນັ້ນນະ ເຈົ້າເວົ້າແບບນີ້ມັນກະບໍ່ຖືກ. ຄົນທີ່ເຂົາດີເຂົາກໍມີເຍອະແຍະ ຄົນທີ່ບໍ່ດີກໍມີເຍອະແຍະຄືກັນ ບໍ່ແມ່ນແຄ່ສາວລາວເນາະ ທົ່ວໂລກຊະໄປ ມີທັງຄົນດີຄົນບໍ່ດີປະປົນກັນໄປ. ເຈົ້າຊິມາໃຊ້ຄຳເວົ້າແບບວ່າລວມກັນແບບນີ້ ມັນກະບໍ່ແຟສຳລັບຄົນທີ່ເຂົາບໍ່ໄດ້ເຮັດຫັ້ນແຫຼະ. ຖ້າວ່າເລື່ອງນີ້ ເຈົ້າຖືກຫຼອກມານູ້ນນີ້ນັ້ນນະ ເຈົ້າຊິໄປໂທດເຂົາຝ່າຍດຽວກໍບໍ່ໄດ້ ເຈົ້າຊິມາຕີໂພຍຕີພາຍກໍບໍ່ໄດ້. ຊາຂ້ອຍເຫັນຫຼາຍໆ ແລ້ວກໍມີ FC ທີ່ຖືກຫຼອກນີ້ກໍມາເວົ້າໃຫ້ຂ້ອຍຟັງ ກໍຫຼາຍຄົນ. ຖ້າຂ້ອຍຟັງນີ້ ເຈົ້າໄປເປັນເຫຍື່ອເຂົາເອງ ເຈົ້າໄປເປັນເຫຍື່ອໃຫ້ເຂົາເອງ ແລ້ວເຈົ້າແຫຼະຖືກເຂົາຫຼອກ ແລ້ວເຈົ້າມາຕີໂພຍຕີພາຍ ມັນບໍ່ໄດ້. ຊ້ຳມາຂາຍເຈົ້າຂອງ ຊ້ຳມາຂາຍຄວາມໂງ່ເຈົ້າຂອງຊະໄປ ເວົ້າໃຫ້ຄົນອື່ນຟັງ. ທີ່ວ່າອັນທີ່ມີຊ່ອງນູ້ນຊ່ອງນີ້ມາເວົ້າວ່າ ໜຸ່ມຄົນນີ້ໂດນສາວລາວຫຼອກນະ. ຊາກໍເຫັນຄອມເມັນ ເຂົາເຈົ້າຄອມເມັນ ເຂົາກໍວ່າ ເອົ້າ ເຈົ້າໄປເປັນເຫຍື່ອເຂົາເອງ ກັບອີກຢ່າງເຈົ້າກໍເຂົ້າຫາໃນກຸ່ມພວກນີ້. ຖ້າເຈົ້າໄປຫຼາກຫຼາຍກຸ່ມ ມັນກໍຊິບໍ່ເຈີ ເຈົ້າກໍເຂົ້າຫາແຕ່ກຸ່ມດຽວ ເຈົ້າກໍຮູ້ຢູ່ວ່າ ຄົນກໍເວົ້າຫຼາຍໆຫັ້ນນະ ວ່າມັນອັນຕະລາຍນູ້ນນັ້ນ ເຈົ້າກໍຍັງແລ່ນເຂົ້າຫາໄປເປັນເຫຍື່ອເຂົາເອງເນາະ. ອັນນີ້ນະ ຊິມາໂທດເຂົາຝ່າຍດຽວກໍບໍ່ໄດ້ ເຈົ້າກໍຕ້ອງຄິດວ່າ ຄວາມຢາກໄດ້ຂອງເຈົ້າຂອງ ແລະ ອີ່ຫຍັງ ຕັນຫາບັງຕາ. ບາງເທື່ອບາງຄົນນະ ສາວພຽວຟັງເຂົາເວົ້ານະ ສາວພຽວກໍຄິດວ່າເຂົາຮູ້ເດ້ ວ່າຄົນຄົນນີ້ຫຼອກ ແຕ່ເຈົ້າກໍຍອມໃຫ້ເຂົາຫຼອກ ແລ້ວສຸດທ້າຍບໍ່ເປັນຕາມທີ່ຄຳເຂົາເວົ້າ ເຈົ້າກໍມາຕີໂພຍຕີພາຍ. ເຈົ້າຕ້ອງມີສະຕິໜ້ອຍໜຶ່ງເນາະ ເຈົ້າຕ້ອງມີສະຕິວ່າ ວິທີການເວົ້າເຂົາ ເຂົາເຈົ້າກໍບໍ່ໄດ້ສະຫຼາດຕົວດອກ. ສາວພຽວເຫັນຫຼາຍໆຄົນທີ່ມາເວົ້າ ເຂົາເຈົ້າກໍຕົວະແບບວ່າເປັນແປນນີ້ນະ ຕົວະແບບໃຫ້ເຈົ້າຮູ້ຈັກຢູ່ ແຕ່ເຈົ້າຫາກກໍຍອມໃຫ້ເຂົາຕົວະເອງ ແລ້ວບໍ່ໄດ້ດັ່ງໃຈ ແລ້ວອັນນັ້ນກໍມາເວົ້າວ່າເຂົາຫຼອກນະ. ເຈົ້າຊິໄປໂທດເຂົາຝ່າຍດຽວບໍ່ໄດ້ ເພາະເງິນໃນກະເປົາເຈົ້າ ເຂົາບໍ່ມີສິດເອົາໄດ້ ເຂົາບໍ່ໄດ້ວ່າມາຂູ່ເຂັນເອົາເຈົ້າໄດ້ ເພາະວ່າມັນຢູ່ຄົນລະປະເທດ. ເຂົາມີສິດເອົາບໍ່? ເຂົາບໍ່ມີສິດເອົາໄດ້ ຖ້າເຈົ້າບໍ່ໂອນໃຫ້ເຂົາເອງ. ອັນນີ້ເງິນຂອງເຈົ້າເອງ ຖ້າເຈົ້າບໍ່ໃຫ້ເອງນະ ບໍ່ມີໃຜເອົາໄດ້. ຖ້າເຂົາເວົ້າມາ ເຈົ້າກໍຕ້ອງມີສະຕິຟັງໜ້ອຍໜຶ່ງ. ຖ້າເຂົາວ່າຕົວະວ່າ ໂທລະສັບເພ ໂທລະສັບພັງ ຂໍຢືມເງິນແດ່ ອັນ ພໍ່ເຂົ້າໂຮງໝໍ ຈັ່ງຊັ້ນນີ້ ເຂົາເວົ້ານີ້ນະ. ແລ້ວກະອີ່ຫຍັງເກາະ ເຄື່ອງຊັກຜ້າບໍ່ມີ ໂທລະທັດບໍ່ມີ ເຂົາກໍຊິເວົ້າໄປເບິດ ອັນຄຳນີ້ຫັ້ນນະ. ເຈົ້າກໍຕ້ອງຄິດໃນຄວາມເປັນຈິງ ມັນສະໄໝນີ້ສະໄໝໃດ. ແລ້ວກະກັບອີກຢ່າງ ຟັງແບບມັນມີສະຕິຫັ້ນນະ ໃຫ້ມັນມີສະຕິແດ່ ບໍ່ແມ່ນວ່າເຂົາເວົ້າຫຍັງກໍຊິເຊື່ອເບິດລະໂອນເງິນໃຫ້ເຂົາ. ເພາະວ່າຫຍັງ? ເພາະວ່າເຂົາເຈົ້າກໍຊິຍົວະຊິເຍົາ ອັນຊິເວົ້າຄຳອ້ອຍຄຳຫວານ ແລ້ວກໍຊິແພ້ຄຳຫວານ ເຂົາກໍແບບວ່າຕະຫງິດຕະຫງິດຢູ່ເດ້ ແຕ່ກໍຍັງໃຫ້ເຂົາຄືເກົ່າຫັ້ນນະ. ອັນ ເພາະວ່າຫຍັງ? ເພາະວ່າເປັນຫຍັງຄືໃຫ້ເຂົາ? ກໍຍ້ອນຄາດຫວັງໃນໂຕເຂົາ ຄາດຫວັງວ່າຢາກໄດ້ໂຕເຂົາ. ເຂົາເວົ້າແບບນີ້ ບາງເທື່ອເຮົາອາດຈະໄດ້ເຂົາອີ່ຫຼີ ກໍໃຫ້ເຂົາໄປ ບັດສຸດທ້າຍກໍຖືກເຂົາຫຼອກ ເຂົາບລັອກໜີ. ເຂົາໄດ້ເງິນແລ້ວເຂົາກໍບລັອກໜີ. ເຈົ້າຂອງກໍມາຕີໂພຍຕີພາຍ ມາຂາຍຄວາມໂງ່ເຈົ້າຂອງວ່າ ຖືກສາວລາວຫຼອກ ອັນນັ້ນອັນນີ້ ທັງໆທີ່ເຈົ້າຂອງກໍກິເລດບັງຕາ ທັງທີ່ເຈົ້າຂອງກໍຄາດຫວັງໃນໂຕເຂົາຄືກັນຫັ້ນແຫຼະ ເຈົ້າຂອງກໍຖືກຫຼອກ. ເພາະສາວພຽວກໍເຫັນຫຼາຍໆ ບາງຄົນກໍຖືກຫຼອກແລ້ວຖືກຫຼອກອີກ ກໍບໍ່ຫຼາບບໍ່ຈື່. ເອົາ ຊິມີອັນເລື່ອງນີ້ ອັນຟັງໃຫ້ເປັນອຸທາຫອນນະພີ່ນ້ອງ ກໍຄື FC ຢູ່ໃນຊ່ອງສາວພຽວນີ້ແຫຼະ ກໍຮູ້ຈັກກັນ. ອັນລາວເວົ້າໃຫ້ຟັງ ອັນນີ້ກະ ລາວກະຂໍລາວມາເລົ່າເພື່ອເປັນອຸທາຫອນນະ. ອັນນີ້ກະເລີ່ມແລກລາວກະນີ້ແຫຼະ ແລກໆກະລາວໜ້າຈະຄຸຍມາຫຼາຍ ອັນນີ້ລາວກໍບໍ່ໄດ້ເວົ້າໃຫ້ຟັງໝົດ ອັນນີ້ຄຸຍມາຫຼາຍ. ບາງຄົນເຂົ້າໃຈຜິດວ່າຊ່ອງຢູທູບນີ້ມັນອັນຕະລາຍ ເລີຍໄປອັນ ໄປເຟສບຸກ ເຟສບຸກມັນຈະເປັນກຸ່ມ ກຸ່ມຂອງສາວລາວເລີຍແຫຼະ ເປັນກຸ່ມຂຶ້ນມາ ຂ້ອຍອາຍຸ 19 ປີ ຮັບໄດ້ບໍ່? ຂ້ອຍອາຍຸ 20 ປີ ຮັບໄດ້ບໍ່? ເຂົາຈະຂຽນລົງມາແບບນີ້ ຈະມີຄົນສາວໆ ງາມໆ ຕະເມາະຕະເມະນະ ເນາະ ຄືວ່າແຫຼະ ເຫັນກະມັກເລີຍເນາະຄົນ. ລາວປ່ຽນຈາກຢູທູບ ລາວໄປເຟສບຸກ ເຟສບຸກກໍເປັນກຸ່ມທີ່ຕັ້ງຂຶ້ນມາ ທຸກຄົນ ອັນ ສ່ວນມາກທຸກຄົນຈະຄິດວ່າຢູທູບນີ້ອັນຕະລາຍ ໄປຢູທູບ ໄປເຟສບຸກດີກວ່າ. ມັນບໍ່ໄດ້ຕ່າງກັນພີ່ນ້ອງ ອັນດຽວກັນຫັ້ນແຫຼະ ເຂົາຕັ້ງຂຶ້ນມານະ ເພື່ອຫຼອກເອົາເງິນນະ. ສາວພຽວຈະເວົ້າຕົງໆເລີຍ ຈະບໍ່ອ້ອມຄ້ອມເນາະ. ອັນນີ້ລາວກໍມາເວົ້າໃຫ້ຟັງ ແລກໆເຫັນເຂົາກໍທັກໄປຫາເຂົາໂນ່ນນີ້ນັ້ນ ຄຸຍ ແລກໆນະ ເລີ່ມແລກ ເຂົາຈະຄຸຍ ກໍຄື ອັນນີ້ກໍຄືແບບວ່າຈະເປັນອັນຫຍັງເກາະ ຊ່ຽວຊານແດ່ ຄົນທີ່ແບບສົງໄສຫຼອກຄົນມາຫຼາຍ. ສາວພຽວກໍບໍ່ຮູ້ດອກ ຄົນນີ້ນະທີ່ຫຼອກລາວນະ FC ອັນໃນຊ່ອງສາວພຽວນີ້ລະ ຄຸຍກັນ ຄຸຍກັນແລ້ວກະ ອັນວິດີໂອຄໍເຫັນອັນໜ້າກັນຜູ້ໃດພີ່ນ້ອງ ຄຸຍກັນເຊົ້າແລງ ເຊົ້າແລງ ເຫັນເຂົາເຈົ້າຫຼອກໃຫ້ຮັກຫັ້ນນະພີ່ນ້ອງ ຫຼອກໃຫ້ຮັກກ່ອນ ແລກໆຫຼອກໃຫ້ໄວ້ເນື້ອເຊື່ອໃຈກ່ອນ. ເພິ່ນກະເປັນຄົນທີ່ອັນສາຍເປຫັ້ນນະ FC ຄົນນີ້ສາຍເປ ແລ້ວກະຄຸຍຜູ້ສາວເລີ່ມແລກນີ້ຈະເອົາເງິນຫວ່ານໄປກ່ອນ ເອົາປູທາງໄປກ່ອນ ເອົາເງິນນະ. ແລກໆເພິ່ນກໍຖາມເຂົາ ເພິ່ນຖາມເຂົາເອງເດ້ ອັນນີ້ນະພີ່ນ້ອງ ອັນ ຢາກກິນທຸລຽນໄໝຫັ້ນນະ ດຽວໂອນເງິນໄປໃຫ້ຊື້. ຫວາຍ ກໍເຂົ້າທາງເຂົາ ເຂົາກໍບໍ່ປະຕິເສດແຫຼະ ໂອນໄປ ໂນ່ນນີ້ນັ້ນ ກໍຈັກຄຸຍກັນຈັ່ງໃດລະ ລາວກໍບໍ່ໄດ້ເລົ່າລາຍລະອຽດໃຫ້ຟັງທັງໝົດດອກ. ກະເພິ່ນໃສ່ ເພິ່ນກໍຊິຖາມແຫຼະ ສົນໃຈມາຢູ່ ອັນ ມາຢູ່ໄທໄໝ ໂນ່ນນີ້ນັ້ນຫັ້ນນະ ມາຢູ່ໂນ່ນນີ້ນັ້ນ ກໍຊິມີຄຳເວົ້າຫຼາຍໆຢ່າງຫັ້ນແຫຼະ. ແລ້ວກະຄົນນັ້ນກະ ຜູ້ສາວຄົນນັ້ນກະຊິວ່າ ອັນ ເພິ່ນວ່າ ໄມ່ມີພາສປອດ ແຕ່ວ່າເພິ່ນຖາມວ່າເຄີຍມາປະເທດໄທເດ້ ເພິ່ນວ່າເຄີຍໄປຢູ່ເດ້ ເຄີຍໄປກຸງເທບ. ເຈົ້າກໍຕ້ອງຄິດກ່ອນ ຖ້າວ່າບໍ່ມີພາສປອດຄືໄປກຸງເທບໄດ້. ແຕ່ວ່າມັນກໍອາດຈະມີຫຼາຍໆຢ່າງ ຄືວ່າເຮັດບັດສາມມື້ໄປກໍໄດ້ເນາະ ອັນນີ້ເຮົາກໍບໍ່ສາມາດຮູ້ໄດ້ຫັ້ນນະ. ເພິ່ນວ່າຜູ້ສາວຄົນນັ້ນວ່າບໍ່ມີພາສປອດ ຢາກມາຢູ່ ມີງານທຳໄໝ ຢາກໄປທຳງານທີ່ໄທ ວ່ານັ້ນ ຜູ້ສາວຄົນນັ້ນ. ແລ້ວເພິ່ນກໍ ໄມ່ມີພາສປອດ ເອົາໄໝ ດຽວທຳໃຫ້ ເພິ່ນນິໄສສາຍເປເນາະ. ອັນຜູ້ນັ້ນກະບໍ່ປະຕິເສດແລ້ວ ພາສປອດເລີ່ມແລກເພິ່ນໂອນເງິນໄປເທົ່າໃດ ສາວພຽວກໍຈຳບໍ່ໄດ້ ປະມານໝື່ນກວ່ານີ້ແຫຼະພີ່ນ້ອງເອີຍ ຜູ້ສາວບອກມາເດ້ ລາຄານັ້ນ. ລາວກໍເປັນອັນ ສົງໄສຕະຫງິດໃຈໜ້ອຍໜຶ່ງ ລາວກໍແຊັດມາຖາມສາວພຽວວ່າ ສາວພຽວ ພາສປອດນີ້ ອັນເພິ່ນອັນເຮັດອັນລາຄາເທົ່າໃດ? ສາວພຽວກໍເລີຍຕອບໄປຕາມຕົງເນາະ ສາວພຽວກໍວ່າ ສາວພຽວເຮັດປະມານ 6-7 ປີຄືນຫຼັງ ກໍຊິ ຖ້າວ່າໄປເຮັດເອງໄດ໋ພີ່ນ້ອງ ກໍຈະປະມານ 30-40 ພັນນີ້ກໍໄດ້ ເພາະວ່າເຮົາໄປເຮັດເອງ. ປານສາວພຽວກໍຍັງວ່າແພງຢູ່ໄດ໋. ສາວພຽວໄປເຮັດເອງ ສາວພຽວວ່າຈັ່ງຊີ້. ບໍ່ລວມຢ່າງອື່ນ. ແຫຼະ ລາວໂອນໄປແລ້ວໃດ໋ ລາວຈັ່ງມາຖາມສາວພຽວ ໂອນໃຫ້ເຂົາແລ້ວ ໂອນໃຫ້ເຂົາແລ້ວ. ໄປຫັ້ນສາວພຽວບອກແລ້ວໃດ໋ຫັ້ນ ເຂົາເຈົ້າມາບອກອີກວ່າຍັງບໍ່ພໍເງິນຄ່າເຮັດພາສະປອດພີ່ນ້ອງ ໂອນໄປອີກ ລວມເປັນ 20,000 ກວ່າບາດ. ຖ້າສາວພຽວໄປເຮັດເງິນ 20,000 ກວ່າບາດນີ້ໄດ້ເປັນ 10 ເຫຼັ້ມພຸ້ນພາສະປອດ. ລາວກໍຍັງເລືອກທີ່ຈະເຊື່ອເຂົາ ທັງໆທີ່ມາຖາມສາວພຽວ ສາວພຽວກັບຄົນລາວຄືກັນ ສາວພຽວກໍໃຫ້ຄຳແນະນຳໄປວ່າ ລະວັງດີໆເດີ ເບິ່ງດີໆເດີຫັ້ນນະ. ເພິ່ນກໍເລືອກທີ່ຈະເຊື່ອເຂົາ ເຮັດແລ້ວ ແລ້ວກໍ ສົມມຸດເອົາເງິນໃຫ້ມື້ນີ້ ມື້ອື່ນມາແລ້ວເຂົາເຈົ້າເວົ້າວ່າແລ້ວແລ້ວພາສະປອດ ພາສະປອດບໍ່ໄດ້ແລ້ວໄວປານນັ້ນ ສາວພຽວໄປເຮັດປະມານ 2 ມື້ ຖ້າເອົາ 2 ມື້ 3 ມື້ນີ້ແຫຼະ ແລ້ວແຫຼະ. ອັນນັ້ນກໍຕະຫງິດຕະຫງິດແຫຼະ ສາວພຽວກໍ ມັນບໍ່ຖືກແລ້ວອັນນີ້ ສົງໄສ ສາວພຽວກໍຮູ້ແລ້ວແຫຼະວ່າເຂົາຊິຫຼອກລາວ ແຕ່ສາວພຽວກໍບໍ່ສາມາດເວົ້າໄດ້ ເພາະວ່າລາວ ຢ້ານລາວຊິວ່າເຮົານູ້ນນີ້ນັ້ນຫັ້ນນະ ສາວພຽວກໍບໍ່ວ່າ. ສາວພຽວກໍຄິດຢູ່ແລ້ວວ່າເຂົາຕ້ອງຫຼອກລາວ ແລະ ເຂົາເຈົ້າບອກວ່າແລ້ວແຫຼະພາສະປອດ ດຽວຈະໄປຫາ ດຽວຈະນູ້ນນີ້ນັ້ນຫັ້ນນະ ລາວກໍໄປຖ້າ ດີໃຈແລ້ວວ່າເຂົາຊິມາຫາ ໄປຖ້າຢູ່ດ່ານພີ່ນ້ອງ ໄປຖ້າຢູ່ດ່ານ ແລ້ວກໍຖ້າ ລາວແຊັດມາໄດ້ຕອນເຊົ້າ ລາວມາ ໂອ້ ມາລໍຜູ້ສາວ ວ່າຊັ້ນຈັ່ງຊີ້ ສາວພຽວຢູ່ໃກ້ບໍ່ ມາ ຂ້າມມາ ອັນຫຍັງກໍ ມາກິນຂ້າວໄໝ ດຽວລ້ຽງ. ອັນນີ້ລາວວ່າ ໂອ້ຍ ບໍ່ເປັນຫຍັງດອກຈ້າ ສາວພຽວຍາກ ສາວພຽວຫຍຸ້ງ ສາວພຽວກໍແລ້ວໄປນະ ໃຫ້ລາວຖ້າຜູ້ສາວລາວໄປ. ເພິ່ນກໍຖ້າຈົນຄ່ຳພີ່ນ້ອງເອີຍ. ສາວພຽວຮູ້ແລ້ວວ່າເຂົາເຈົ້າຕົວະໃຫ້ລາວໄປຖ້າ ເຂົາເຈົ້າຕົວະນະ ສາວພຽວຮູ້ 100% ອັນນີ້ນະ. ສາວພຽວຮູ້ຢູ່ແລ້ວ ສາວພຽວກໍບໍ່ເວົ້າ ປ່ອຍໃຫ້ລາວເຈີເອງຫັ້ນນະ. ເຮົາເວົ້າໄປເຂົາກໍບໍ່ເຊື່ອແມ່ນບໍ່ ເຮົາຊິເວົ້າໄປເຮັດຫຍັງ? ຈົນຄ່ຳ ແລ້ວກະຜູ້ສາວກໍໂທມາວ່າ ບໍ່ມີລົດຂ້າມ ບໍ່ມີລົດໄປ ບໍ່ມີເງິນຄ່າລົດພ້ອມວ່າຊັ້ນ. ສຸດທ້າຍນີ້ພີ່ນ້ອງ ເອົາຈົນຢົດສຸດທ້າຍເງິນນະ 2,000 ວ່າຊັ້ນ ບໍ່ມີເງິນຄ່າລົດ ລາວກໍໂອນໄປອີກໄດ໋. ອັນນະ ໂອ້ຍ ເຂົາເຈົ້າໃຫ້ຖ້າຈົນຄ່ຳ ລາວກໍຍັງໄປເຊື່ອເຂົາອີກ ຍັງເອົາເງິນໄປໃຫ້ເຂົາອີກ. ຈັກຊິເບີໃດຄວາມປຶກຫັ້ນນະ. ຂ້ອຍກໍງຶດແຮງ ຈົນຢົດສຸດທ້າຍກໍຍັງໃຫ້ເຂົາ ແລ້ວເຂົາກໍຍັງເອົາອັນນັ້ນນະ ພໍເອົາໄປ 2,000 ຫັ້ນ ແລ້ວກໍບລັອກພີ່ນ້ອງ ບລັອກທຸກຢ່າງ ແລ້ວກໍລາວຕິດຕໍ່ບໍ່ໄດ້ເລີຍ ແລ້ວກໍຮູ້ແລ້ວວ່າເຂົາຫຼອກ. ຫງອຍມາແລ້ວ ຂັບລົດມາແລ້ວກໍມາເລົ່າໃຫ້ສາວພຽວຟັງວ່າ ໂດນເຂົາຫຼອກຫັ້ນຊີ້ ນັ້ນ. ອັນນີ້ແຫຼະພີ່ນ້ອງ ສາວພຽວຊິເວົ້າໃຫ້ຟັງ ຄືເປັນອຸທາຫອນຄືຫຍັງຕິ ເຮົາຕ້ອງເບິ່ງດີໆ ຟັງດີໆ. ແລກໆນະ ເຂົາເຈົ້າເວົ້າບາງເທື່ອນຽນເຮັດໄດ້ພີ່ນ້ອງ ເຮັດຄືວ່າເຂົາມັກເຂົາຮັກເຮົານີ້. ອັນນີ້ນະ ເຄສຂອງ FC ຄົນນີ້ນະ ຄຸຍເຊົ້າເຢັນ ເຊົ້າເຢັນ ລາວກໍເຊື່ອຫັ້ນນະ. ແລ້ວກະໂຕທີ່ມາແປກໆ ຄືພາສະປອດນີ້ ສາວພຽວເວົ້າໃຫ້ລາວຟັງແລ້ວ ແຕ່ລາວກໍບໍ່ເຊື່ອ. ທີ່ຈິງມັນບໍ່ໄດ້ແພງປານນັ້ນພີ່ນ້ອງເອີຍ ສາວພຽວເຮັດໄດ້ຮອດ 10 ເຫຼັ້ມພຸ້ນນະ. ຖືລາວເສຍໄປ ລາວວ່າໂດຍລວມ ຄຸຍກັນນະ ຍັງບໍ່ທັນຮອດຫຍັງ ປະມານທິດກວ່າ 2 ທິດນີ້ບໍ ຄຸຍກັນ ເຂົາບໍ່ໄດ້ຮອດເດືອນເດ້ພີ່ນ້ອງ. ເສຍໄປນະ ໃຫ້ເງິນເຂົາໄປຕະຫຼອດນະ ປະມານ 30,000 ພຸ້ນນະພີ່ນ້ອງ. ລາວໃຫ້ເຂົານະ ແລະແປັບດຽວ ກັບແບບນີ້ແຫຼະພີ່ນ້ອງ ສາວພຽວຊິເວົ້າໃຫ້ແບບວ່າຕັ້ງສະຕິດີໆ ພີ່ນ້ອງ. ຢູ່ໃສມັນກະມີທັງຄົນດີຄົນບໍ່ດີຫັ້ນແຫຼະ ຢ່າເຈາະຈົງ. ເພາະວ່າອັນນີ້ເປັນຫຍັງລາວຈຶ່ງເຈີແບບນີ້ ລາວໄປສະແຫວງຫາແຕ່ແບບນີ້ ສະແຫວງຫາແຕ່ກຸ່ມແບບນີ້ພີ່ນ້ອງ. ຖ້າລາວໄປຖືກຄົນດີມັນກະດີໄປ ເພາະວ່າສ່ວນມາກລາວໄປຖືກຄົນບໍ່ດີຫັ້ນນະ. ແລ້ວກະລາວກໍມາເວົ້າອີກເດ້ ທີ່ມີຜ່ານໆມາກໍມີອີກ ນ້ອງຄົນໜຶ່ງທີ່ລາວໄປຄຸຍຫັ້ນນະ ກະຫຍັງເກາະ ຕົວະວ່າພໍ່ເຂົ້າໂຮງບານ ແລ້ວຂໍຢືມເງິນ 3,000 ນະ ຄຸຍໄດ້ຈັກມື້ໜຶ່ງ ລາວກໍເລີຍບໍ່ເຊື່ອ ອັນນີ້ລາວກໍເລີຍແບບວ່າບລັອກໄປເລີຍ. ແລ້ວກໍມີຄົນໜຶ່ງອີກ ລາວມາເວົ້າໃຫ້ຟັງ ທັກມາຫາລາວວ່າ ພີ່ເປັນຄົນນັ້ນຄົນນີ້ໄໝ ໜ້າຄຸ້ນໆ ນີ້ແຫຼະ ນີ້ແຫຼະ. ຂ້ອຍວ່າຫຼັງຈາກທີ່ຖືກສາວອັນນີ້ຫຼອກໄປແລ້ວເດ້ ລາວນະ ກໍມີຄົນໜຶ່ງທັກມາອີກ ລາວເວົ້າຫັ້ນນະ. ຂ້ອຍວ່າເປັນກຸ່ມແກ້ງດຽວກັນ ແກ້ງດຽວກັນ ຄົນນີ້ວ່າໄປຫຼອກຄົນນີ້ແມ ຄົນນີ້ຫຼອກງ່າຍ ແລ້ວກໍສາຍເປໃຫ້ເງິນໄວ ສົງໄສເປັນແກ້ງເພິ່ນ ຫຼືຈັ່ງໃດ ທັກມານຳເຟສອີກວ່າເປັນພີ່ຄົນນັ້ນຄົນນີ້ໄໝ ໜ້າຄຸ້ນໆ ພຸ້ນນະ. ອັນນີ້ກໍຄືແຜນການເຂົາ ກໍຄືມຸກເກົ່າໆ ມຸກເດີມໆ ກໍຄືແຜນການ. ເພິ່ນກໍດີໃຈໄປຄຸຍເຂົາອີກ ສົງໄສຖືກຫຼອກອີກ ສາວພຽວກໍບໍ່ຮູ້ ກະນັ້ນແຫຼະ ເປັນງຽບໆໄປຢູ່ ກໍບໍ່ຮູ້ຈັກ ກໍຄືຈັ່ງໃດກໍຍັງບໍ່ຮູ້. ກໍຊິເວົ້າໃຫ້ຟັງໃຫ້ມັນມີສະຕິພີ່ນ້ອງ ເລື່ອງນີ້ບໍ່ແມ່ນວ່າມາຂາຍໃຜ ກໍຄືຂໍອະນຸຍາດລາວແລ້ວ ບໍ່ໄດ້ມາຂາຍລາວດອກ ກໍຄືຢາກໃຫ້ເຕືອນກັນ. ຖ້າເຮົາໄປສະແຫວງຫາກຸ່ມແຕ່ພວກນີ້ ມັນກໍຈະໄດ້ແບບນີ້. ມັນບໍ່ໄດ້ໝາຍຄວາມວ່າຄົນລາວບໍ່ມີຄົນດີເລີຍ ກໍມີ. ບໍ່ແມ່ນວ່າຊິມີແຕ່ຄົນ ຫາຫຼອກຜູ້ນັ້ນຜູ້ນີ້ຢູ່ຕະຫຼອດ ມັນບໍ່ແມ່ນ. ມັນກະ ຖ້າຖືກຄົນດີມັນກະດີ ບໍ່ແມ່ນວ່າຊິໄປຫາເວົ້າເໝົາລວມເບິດ. ເຈົ້າຖືກຄົນນີ້ຫຼອກແລ້ວເຈົ້າຊິໄປເວົ້າວ່າຄົນລາວບໍ່ດີເບິດທຸກຄົນ ລະມັນບໍ່ແມ່ນ. ເຈົ້າໃຊ້ຄຳເວົ້ານີ້ມັນກະບໍ່ຖືກເນາະ. ຄົນດີບໍ່ດີນະ ມັນບໍ່ແມ່ນແຄ່ຄົນລາວ ມັນກະມີທົ່ວໂລກໄປ. ເຈົ້າຊິມາເວົ້າວ່າ ຖືກຄົນໜຶ່ງຫຼອກແລ້ວເຈົ້າມາລະບາຍທີ່ອັນຄົນໜຶ່ງນະ ມັນບໍ່ຖືກ. ຖ້າຄົນນັ້ນອັນເຮັດໃຫ້ເຈົ້າ ເຈົ້າກໍໄປເຮັດໃຫ້ຄົນນັ້ນ ລະໄປເວົ້າໃຫ້ຄົນນັ້ນ ຢ່າມາເວົ້າທີ່ຊ່ອງຂ້ອຍ ຊ່ອງຂ້ອຍນະ. ຂ້ອຍຍັງບໍ່ຮູ້ອີໂໜອີເໜຫຍັງ ຂ້ອຍບໍ່ຮູ້ຈັກຫຍັງນຳຫັ້ນນະ ລະມາເວົ້າເຮັດໃຫ້ເຮົາເສຍ. ຖ້າວ່າຂ້ອຍເປັນຈັ່ງຊັ້ນນະ ອັນຫຍັງເກາະ FC ຂ້ອຍຄົງບໍ່ຢູ່ໃນລາຍຈົນເປັນ 100 ຄົນດອກ. ອັນແມ່ນໃຜຢູ່ໃນລາຍ ຄອມເມັນມາດູວ່າຂ້ອຍເຄີຍເວົ້າແບບນີ້ບໍ່? ເຄີຍເວົ້າວ່າ ເຊີງວ່າຢາກໄດ້ເງິນນູ້ນນີ້ນັ້ນ ເວົ້າ ອັນຄຳທີ່ແບບຢາກຕົວະ ອັນຢາກໄດ້ເງິນມີບໍ່ຄຳນີ້? ບໍ່ມີເລີຍເດ້. ຄົນທີ່ຢູ່ໃນລາຍຂ້ອຍກະຄືທັກທາຍເປັນ FC ທົ່ວໄປເນາະ ກະຄືສະບາຍດີຕອນເຊົ້າຕອນແລງ. ແມ່ນໃຜຢູ່ໃນລາຍເພິ່ນຈະຮູ້ຈັກດອກອັນນີ້ນະ. ຖ້າວ່າຂ້ອຍອັນເປັນຄົນອັນຫຼອກເອົາເງິນນະ ເຂົາຄົງບໍ່ຢູ່ດອກໃນລາຍຂ້ອຍມາເປັນປີໆນະ ເຂົາບລັອກຂ້ອຍຖິ້ມແຕ່ໂດນ. ຕ້ອງອັນຄິດກ່ອນຫັ້ນນະ ເຮົາຈັ່ງຊິເວົ້າຫຍັງ. ບໍ່ແມ່ນວ່າລາວເວົ້ານະຫຼາຍມື້ແລ້ວ ສາວພຽວເຫັນ ເອົ້າ ຂ້ອຍກະເສຍຕົວະນີ້. ອັນສາວພຽວກະຢາກປ່ອຍຜ່ານ ແຕ່ສາວພຽວບໍ່ຢາກມາເວົ້າດອກ. ແຕ່ວ່າເວົ້າໃຫ້ເປັນອຸທາຫອນຊະພີ່ນ້ອງ ເວົ້າໃຫ້ແບບວ່າເຕືອນກັນ ໃຫ້ລະວັງແດ່ ເພາະວ່າຄູ່ມື້ນີ້ມັນມາຫຼາກຫຼາຍຮູບແບບ ກັບເຫັນເຂົາໜ້າອັນ ໜ້າບ້ານໆ ເຫັນເຂົາເວົ້າແບບ ເວົ້າງິມໆ ເວົ້າຄືຢາກອາຍນະ ອັນນັ້ນຢ່າໄປເຊື່ອຫຼາຍ. ອັນນັ້ນແຫຼະ ສ່ວນມາກນະ ຄົນທີ່ມາເວົ້າໃຫ້ຂ້ອຍຟັງ ອັນນັ້ນແຫຼະ ຄືໂຕແມ່ໂຕມັມເລີຍ. ອັນນັ້ນນະ ກໍຄືຫຍັງ ເຂົາຮຽນຈົບການ ອັນນີ້ມາໂດຍຕົງ ຂ້ອຍຢາກເວົ້າຫຼາຍ ເຂົາທີ່ອັນນັ້ນຂ້ອຍ ບາງຄົນນີ້ວ່າ ໂອ້ຍ ເຫັນອັນນີ້ຫຼາຍ ອ້າຍ ອັນນີ້ທີ່ລາວຖືກຫຼອກນີ້ ລາວມາເວົ້າໃຫ້ຟັງ ກໍເຫັນເຂົາອັນເປັນຄົນບ້ານໆດີ ຄິດວ່າເຂົາຈະໄມ່ຫຼອກ. ອັນນັ້ນແຫຼະໂຕແມ່ເລີຍນະ. ຄົນທີ່ເວົ້າປົກໆ ປະລະປົກເປກຄືຂ້ອຍນະ ຂ້ອຍບໍ່ໄດ້ເຄີຍມີປະຫວັດໄປຫຼອກໃຜໃດ. ອັນເຈົ້າຕ້ອງແບບມອງກັບກັນເລີຍໃດ໋. ຄົນແບບວ່າເວົ້າອັນອ້ອຍໆ ເວົ້າແບບຄືວ່າຢາກອາຍນະ ອັນນັ້ນແຮ່ງ ຄົນງຽບຫັ້ນແຫຼະມັນອັນຕະລາຍນະ. ຊິເວົ້າໃຫ້ຟັງພີ່ນ້ອງ ຄົນງຽບອັນຕະລາຍ. ເຫັນເຂົາເຈົ້າຢູ່ຊົນນະບົດ ເຫັນເຂົາເຈົ້າບ້ານນອກນະ ຢ່າຄິດວ່າເຂົາຊິຊື່ຄືເຈົ້າຄິດໃດ໋. ອັນບາງຄົນຄິດວ່າເຂົາຊິເປັນເຫຍື່ອເຈົ້າຂອງ ທີ່ແທ້ແມ່ນເຈົ້າຂອງໄປເປັນເຫຍື່ອເຂົາ. ວິທີການເຂົາເວົ້ານະ ຄືເຂົານີ້ເປັນຄົນທີ່ບໍ່ຮູ້ຈັກຫຍັງ ທີ່ແທ້ນັ້ນນະ ເຂົາຫຼອກມາຈັກກີ່ຄົນແລ້ວ. ຂ້ອຍຊິເວົ້າຕົງໆໂລດ ເຂົາຫຼອກມາຈັກກີ່ຄົນແລ້ວ. ເຈົ້າຊິໄປອັນເຂົ້າໃຈວ່າ ເອີຍ ເປັນເຫຍື່ອກູແນ່ ເຊັດກູແນ່ນະ. ເອີຍ ເຈົ້າແຫຼະເຊັດເຂົາ. ສ່ວນຫຼາຍຂ້ອຍເຫັນນະ ມັນຫຼາຍລາຍແລ້ວ ອັນທີ່ວ່າ ກໍເຫັນນ້ອງເຂົາອັນໜ້າສົງສານ ເຫັນນ້ອງເຂົາແບບວ່າບ້ານນອກ ອັນເປັນຫຍັງກໍເປັນສາວບ້ານໆດີ ອັນເປັນຄົນຊື່ໆ ບໍ່ໄດ້ຊື່ຄືເຈົ້າຄິດ. ອັນນີ້ນະ ບໍ່ແມ່ນຂ້ອຍໂຈມຕີຜູ້ໃດທັງນັ້ນເດ້ພີ່ນ້ອງ. ອັນນີ້ເວົ້າເພື່ອເຕືອນ ຢ່າໄປເຊື່ອໃນສິ່ງທີ່ເຮົາເຫັນຫັ້ນນະ. ສິ່ງທີ່ເຮົາເຫັນນະ ມັນອາດຈະບໍ່ເປັນຄືທີ່ເຮົາຄິດ. ເພາະສະນັ້ນຢ່າໄປເຊື່ອເດັດຂາດພີ່ນ້ອງ. ຫັ້ນແຫຼະພີ່ນ້ອງ ອັນສຸດທ້າຍແລ້ວກະບໍ່ຕ້ອງໄປໂທດໃຜເນາະ. ເຮົາຕ້ອງເຫັນຄວາມຜິດຂອງຕົວເອງແດ່. ບາງເທື່ອບາງຄົນນະ ພໍຖືກເຂົາຫຼອກແລ້ວຕິໂພຍຕິພາຍໂທດເຂົາຈັ່ງຊັ້ນຈັ່ງຊີ້. ເຮົາຕ້ອງມອງໄປວ່າແລກໆ ເປັນຫຍັງເຮົາຕ້ອງໄປເຈີແບບນີ້? ເຮົາ ກໍຄືຄວາມສະແຫວງຫາເຮົາເອງ ເຮົາຫາແບບນີ້ມັນກໍໄດ້ແບບນີ້ພີ່ນ້ອງເອີຍ. ມັນຕ້ອງເຫັນ ຍ້ອນມອງເຫັນວ່າເຈົ້າຂອງເຮັດຫຍັງ ຄິດຫຍັງກ່ອນ, ບໍ່ແມ່ນວ່າຊິໄປໂທດຄົນນັ້ນຄົນນີ້. ມັນຕ້ອງເຫັນຄວາມຜິດຕົວເອງແດ່, ບໍ່ແມ່ນວ່າໂທດທຸກສິ່ງທຸກຢ່າງ. ແລ້ວກະເວົ້າເພື່ອເຕືອນສະຕິກັນເນາະພີ່ນ້ອງ. ແລ້ວກະຄົນທີ່ອັນມາເວົ້າໃນຊ່ອງສາວພຽວນີ້ກະ ເຈົ້າກໍເວົ້າບໍ່ຖືກ ແລ້ວມາໃຊ້ຄຳທີ່ມັນແບບວ່າເຮັດໃຫ້ຄົນອື່ນເຂົ້າໃຈຂ້ອຍຜິດ, ຂ້ອຍກໍເລີຍຕ້ອງການຊິມາເວົ້າ. ອັນນີ້ກໍຄືນັ້ນແຫຼະ ທີ່ເວົ້າ ກໍບໍ່ແມ່ນວ່າເຮົາຊິໄປແບບວ່າອະຄະຕິກັບທຸກຄົນຫັ້ນນະ. ທຸກຄົນມັນບໍ່ໄດ້ເປັນຄືທີ່ເຈົ້າຄິດເນາະ. ເຈົ້າໄປເຈີຄົນແບບນີ້ມາແລ້ວ ແລ້ວມາຜ່ານໃສ່ທຸກຄົນ ມັນບໍ່ຖືກຕ້ອງອັນນີ້ເນາະ. ມັນກະອັນ ຄືຈັ່ງຊັ້ນແຫຼະພີ່ນ້ອງ ກໍຄືເຕືອນກັນ. ຖ້າໃຜເຫັນດີດ້ວຍກໍເອົາ ປານນັ້ນລະ. ຖ້າໃຜວ່າຫຍັງເກາະ ຄືທີ່ລາວເວົ້າຫັ້ນ ກະບໍ່ຮູ້ຊິເວົ້າຫຍັງນຳເນາະ ເພາະວ່າສາວພຽວກໍບໍ່ເຄີຍມີອັນປະຫວັດອີ່ຫຍັງໄປວ່າໃຫ້ໃຜ ໄປອັນຕົວະຂອງໃຜຢູ່ແລ້ວແຫຼະ. ມື້ນີ້ກະນັ້ນແຫຼະ ກໍຄືມາເວົ້າເຕືອນ ຫຼັກໆເລີຍຢາກເຕືອນໃຫ້ຕັ້ງສະຕິຫຼາຍໆ ເພາະນີ້ມັນຄືໂລກອອນລາຍພີ່ນ້ອງ. ອັນສິ່ງທີ່ເຈົ້າເຫັນມັນແຄ່ສ່ຽວໜຶ່ງຂອງຊີວິດເຂົາເນາະ ແລ້ວເຈົ້າກໍຈະຢ່າຟ້າວຕັດສິນ ໃນສິ່ງທີ່ເຮົາເຫັນຫັ້ນນະ ຢ່າຟ້າວຕັດສິນວ່າເຂົາຊິຕ້ອງເປັນຈັ່ງຊັ້ນເປັນຈັ່ງນີ້ ຄືຕາມທີ່ເຮົາເຂົ້າໃຈ ມັນບໍ່ແມ່ນເນາະພີ່ນ້ອງ. ກໍຄືຈັ່ງຊັ້ນລະ ມາຕັ້ງສະຕິດີໆ ບໍ່ແມ່ນວ່າເຫັນປຸບແລ້ວ ຄຳເວົ້າເຂົາແລ້ວ ແລ້ວຊິໄປເຊື່ອເຂົາເລີຍ 100% ນະ ມັນບໍ່ແມ່ນ. ແລ້ວເຮົາຢ່າມາຫຍັງກໍຕີໂພຍຕີພາຍນຳຫຼັງ ເຮົາຕ້ອງເບິ່ງທີ່ໂຕເອງວ່າເຮົາຢາກໄດ້ເຂົາຫັ້ນແຫຼະ ເຮົາກໍເລີຍຕ້ອງຕົກເປັນເຫຍື່ອສຸດທ້າຍແລ້ວກໍໄດ້. ຖ້າຄົນທີ່ເຂົາເຈົ້າສະຫຼາດ ເຂົາເຈົ້າບໍ່ເຂົ້າໄປເປັນເຫຍື່ອໃຫ້ເຂົາ ມັນກໍບໍ່ໄດ້ເກີດແບບນີ້ຂຶ້ນ. ແລ້ວກໍເຮົາກໍລະວັງດີໆ ກໍທັກໄປຄຸຍທຳມະດາໄດ້ຢູ່ ຢ່າຟ້າວດ່ວນອີ່ຫຍັງກໍໃຫ້ງອກໃຫ້ເງິນເຂົາໄປ ມັນກໍຊິກາຍເປັນແບບນີ້ແຫຼະ. ເຮົາກໍໃຫ້ໄປແລ້ວກໍຄືບໍ່ເປັນຕາມທີ່ໃຈເຮົາຄິດ ກໍມາເສຍໃຈ ແລ້ວກໍຕີໂພຍຕີພາຍທີຫຼັງ. ເອົ້າ ມື້ນີ້ກະຄ່ອນຂ້າງທີ່ຈະເວົ້າເປັນງົງໆ. ຫັ້ນແຫຼະພີ່ນ້ອງ ໃຜເຂົ້າມາໃໝ່ກໍຝາກຊ່ອງນ້ອຍໆບ້ານໆຈ້າພີ່ນ້ອງ. ສຳລັບມື້ນີ້ກະລະມີເທົ່ານີ້ພີ່ນ້ອງ ເຕືອນສະຕິກັນ ສຸດທ້າຍແລ້ວກະຮັກແພງກັນຄືເກົ່າລະພີ່ນ້ອງເອີຍ. ບົນໂລກໃບນີ້ກະທັງມີຄົນດີ ແລະ ຄົນບໍ່ດີປະປົນກັນໄປ ມັນບໍ່ໄດ້ມີແຄ່ຄົນລາວນະພີ່ນ້ອງເນາະ ທຸກປະເທດ ທຸກບ້ານ ທຸກເມືອງ ມັນກະມີທັງຄົນດີ ແລະ ບໍ່ດີຄືກັນເນາະພີ່ນ້ອງເນາະ. ເຮົາຢ່າມາເຈາະຈົງແຕ່ຄົນລາວຢ່າງດຽວຫຼາຍເນາະພີ່ນ້ອງເນາະ. ເອົາ ສຳລັບມື້ນີ້ກໍຂໍຕົວລາໄປກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າເນາະ. ສະບາຍດີ.